ໂອ້ ໂດນແລ້ວກໍບໍ່ໄດ້ຖອດ. ໃຊ່ ພວກເຂົາເຫຼືອໄປຊ່ວຍງານເຮົາຊື່ໆນະ. ບໍ່ເອົາ ບໍ່ມາ ບໍ່ມາຫວະ? ເຈົ້າພະນັກງານເລີຍ ຕົວະໃຫ້ໄປເອົາ ຕົວະນະ ຄືພໍ່ລູກຊີ້ນະນີ້ຊີ້ນະ. ດຽວພະນັກງານເພິ່ນມາ ດຽວຜູ້ສັນນູນເລີຍ ຊີ້ເລີຍ ຜູ້ຕົວະຊີ້ນະ. ຕົວະໄປເລີຍ ຕົວະໄປເລີຍເນາະ. ຮະ ຮະ ມື້ນີ້ຖືວ່າເປັນມື້ໜຶ່ງທີ່ວ່າໂສກເສົ້າເນາະ ຖືວ່າເອື້ອຍໄພກໍໄດ້ຈາກພວກເຮົາໄປເນາະ ເຊິ່ງຫຼາຍຄົນກໍຊິຮູ້ເນາະ ຫຼາຍຄົນກໍບໍ່ທັນຮູ້ເທື່ອເນາະ. ຂ້າພະເຈົ້າຈະໄດ້ອ່ານປະຫວັດໜ້ອຍໜຶ່ງ. ໂອ້ ອາຈານຖອນ ຮຽນບັນດາທ່ານແຂກທີ່ມີກຽດ ທ່ານຍິງທ່ານຊາຍ ແລະ ທີ່ມາຊົມສະການໃນວັນນີ້ເນາະ ແລະ ຂ້າພະເຈົ້າຕາງໜ້າຄອບຄົວຂອງທ່ານແສງຫຼໍ່ ຢູ່ຊຽງ ເຊິ່ງມາເລົ່າປະຫວັດໜ້ອຍໜຶ່ງ ອ່ານປະຫວັດໜ້ອຍໜຶ່ງຂອງແມ່ປ້າຢ່າໄຊຕູເນາະ ແມ່ປ້າອັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ ຊີວະປະຫວັດຫຍໍ້ ຊື່ນາມສະກຸນເນາະ ນາງປ້າຢ່າໄຊຕູ ຫຼື ແມ່ສີເນາະ ອາຍຸ 68 ປີ ເກີດເມື່ອວັນທີ 15 ເດືອນ 7 ປີ 1957 ທີ່ບ້ານຜາແວ່ນ ເມືອງໜອງແຮດ ແຂວງຊຽງຂວາງ. ຊື່ພໍ່ໄຊຕູຢ່າ ຊື່ແມ່ນາງໄມຊົງ. ວັນເດືອນປີເຂົ້າກຳປະຕິວັດ ວັນທີ 15 ເດືອນ 1 ປີ 1974 ໄດ້ແຕ່ງງານກັບທ່ານປ້າແສງເຫຼົ່າ ຍົງຫົວ ມີລູກນຳກັນຫ້າຄົນ ຊາຍສອງ ຍິງຫ້າ ຊາຍສອງ ຍິງສາມເນາະ. ປີພັນ ລະອຽດຄືດັ່ງນີ້ເນາະ ປີ 1974 ຫາ 77 ເຮັດວຽກຢູ່ພະແນກຄົມມະນາຄົມສູນກາງ ລະບົບສາກອາໄຫຼ່ ແລະ ນ້ຳມັນເຊື້ອໄຟເນາະ ຢູ່ເມືອງງາ ຢູ່ເມືອງງາ. ປີ 1978 ຫາ 86 ເຮັດວຽກຢູ່ກົມສະໜອງວັດຖຸເຕັກນິກ ກະຊວງສະໜອງວັດຖຸເຕັກນິກ. ປີ 1987 ຫາ ປີ 1989 ເຮັດວຽກຢູ່ບໍລິສັດເຊື້ອໄຟລາວ ຂຶ້ນກັບກະຊວງການຄ້າ. ການເຄື່ອນໄຫວຮັບໃຊ້ຊາດໄດ້ມີບາງຈຸດເດັ່ນ ຄືດັ່ງນີ້ເນາະ. ຕະຫຼອດໄລຍະເຮັດການປະຕິວັດມາເນາະ ເພິ່ນໄດ້ຮັບຫຼຽນ ໃບຍ້ອງຍໍຂອງນາຍົກລັດຖະມົນຕີສອງໃບ, ໃບຍ້ອງຍໍຂອງປະທານປະເທດໜຶ່ງໃບ, ຫຼຽນກາ 5 ປີໜຶ່ງໜ່ວຍ, ຫຼຽນກາຕ້ານອາເມລິກາໜຶ່ງໜ່ວຍ, ໃບຍ້ອງຍໍຂັ້ນນະຄອນຫຼວງໜຶ່ງໃບ, ໃບຍ້ອງຍໍຂັ້ນເມືອງໜຶ່ງໃບ. ຍ້ອນສຸຂະພາບບໍ່ແຂງແຮງ ຜູ້ກ່ຽວຈຶ່ງໄດ້ອອກສ້າງສິດທິຄອບຄົວໃນປີ 1989. ແລ້ວກະ ຖືວ່າ 89 ມາເຖິງປີ 2023 ແມ່ນຖືວ່າດຳລົງຊີວິດປົກກະຕິ ຖືວ່າທຳມາຫາກິນປົກກະຕິເນາະ. ໄດ້ຕົກມາຮອດເດືອນ 5 ປີ 2024 ຖືວ່າຜູ້ເປັນແມ່ກໍໄດ້ເຈັບ ເຈັບໜັກເນາະ ເຈັບໜັກໜ່ວງຫັ້ນແຫຼະເນາະ. ແຕ່ທາງຄອບຄົວ ທາງລູກເຕົ້າ ແລ້ວກະທ່ານໝໍກໍໄດ້ປິ່ນປົວສຸດຄວາມສາມາດຫັ້ນເນາະ. ຕໍ່ທີ 26 ຫັ້ນເນາະ 1 ໂມງກາງຄືນຫັ້ນແຫຼະ ຜູ້ເປັນແມ່ກໍຖືວ່າສິ້ນລົມຫາຍໃຈເນາະ ຈາກພວກເຮົາໄປຢ່າງບໍ່ມີມື້ກັບຄືນມາ. ແຕ່ຕາງໜ້າຄອບຄົວ ຕາງໜ້າການຈັດຕັ້ງກໍວ່າແມ່ນເນາະ ແຕ່ພວກເຮົາທີ່ວ່າຍັງເຫຼືອ ຢາກອະທິບາຍໜ້ອຍໜຶ່ງ ພວກທີ່ຍັງເຫຼືອຈາກກະຊວງສະໜອງວັດຖຸ ແລະແມ່ນຍັງເຮົານີ້ກັບ ອັນນ່າ ເອື້ອຍອາລີເນາະ ແລ້ວກໍອັນນ່າ ອ້າຍຊຽງຫຼໍ່ນີ້ ເຮົາເນາະ ແຕ່ເຮົານີ້ຖືວ່າມາເຂົ້າໜ້ອຍໜຶ່ງ ກະຊວງສະໜອງວັດຖຸ ເຮົາກໍຖືວ່າຖືກໄປປະຈຳຢູ່ດ້ານຫຼັງ ສສ ຫວຽດນາມເນາະ ຢູ່ດ້ານຫຼັງທ່າເຮືອນະ ແລ້ວກໍອ້າຍຊຽງຫຼໍ່ກັບເຮົາໄປພຸ້ນເນາະ ແລ້ວກໍຈາກນັ້ນໄປໄດ້ເກືອບປີໜຶ່ງ ເຮົາກໍຖືກສົ່ງໄປຮຽນຕໍ່ຢູ່ຮ່າໂນ້ຍເນາະ 5 ປີເຮົາຍັງກັບມານະເນາະ ແລ້ວເຮົາກໍ ແລ້ວເຮົາມາຈຸນີ້ກໍຖືວ່າອອກໝົດເນາະ ຫັ້ນນະ. ແຕ່ປັດຈຸບັນນີ້ເຮົາກໍຖືວ່າເຂົ້າບຳນານຢູ່ສຳນັກງານນາຍົກເນາະ ແລ້ວເຂົ້າບຳນານຢູ່ຫັ້ນ ແຕ່ວ່າ ອັນນະ ຜ່ານມາຖືວ່າເຮົາໄດ້ຮ່ວມສຸກຮ່ວມທຸກຢູ່ກະຊວງສະໜອງວັດຖຸ. ກະຊວງສະໜອງວັດຖຸຫຼາຍຄົນກໍຊິບໍ່ຮູ້ເນາະ ເພາະວ່າໄດ້ຍຸບແຕ່ດົນແລ້ວເນາະ ວຽກງານຖືວ່າເອົາເຂົ້າໄປຫາກະຊວງການຄ້າເນາະ ນະ ແລະແມ່ນຖືວ່າເຮົາກໍຕາງໜ້າການຈັດຕັ້ງເກົ່າຫັ້ນແຫຼະເນາະ ແລ້ວກໍຂໍເຊີນຊວນບັນດາທ່ານ ບັນດາສະຫາຍລຸກຂຶ້ນເນາະ ເຊີນຊວນບັນດາທ່ານ ບັນດາສະຫາຍລຸກຂຶ້ນ ເພື່ອໄວ້ອາໄລ ອຳລາຄາວຈາກແມ່ສີໃນຄັ້ງສຸດທ້າຍ 3 ວິນາທີ. ຄັບ. ເອົາ ທ່ານຕໍ່ໄປກໍຂໍມອບໃຫ້ແກ່ຮີດຄອງເນາະ ທຳຕໍ່ເນາະ ໂອເຄ. ເອີ ຍ້ອນຫຼັງເສື້ອ.